າຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງອ້ອງສາວລາວຈ້າ. ມື້ນີ້ພາມາເລາະທົ່ງໄຮ່ທົ່ງນາ ອຸ້ຍ ບໍ່ແມ່ນ ພູເຂົາຈ້າ. ແຕ່ວ່າມັນຂຶ້ນບໍ່ໄດ້ນະພີ່ນ້ອງ ມັນເປັນທາງຂຶ້ນພຸ້ນ ຂຶ້ນບໍ່ໄດ້ ຢ້ານ ເພິ່ນວ່າບໍ່ກ້າຂັບລົດຂຶ້ນ ເຮົາກໍເລີຍມາແວະເບິ່ງແຖວນີ້ເນາະ. ກະບັນຍາກາດມັນກະແບບມີນ້ຳໝອກຢູ່ ແຕ່ກະເພິ່ນແນະນຳໃຫ້ມາຕອນເຊົ້າເດີ ຕອນເຊົ້າປະມານ 6 ໂມງເນາະ 6 ໂມງ 7 ໂມງນີ້ພໍດີງາມເພິ່ນວ່າ. ເຮົາກໍເລີຍແບບ ອັນນີ້ຕື່ນບໍ່ທັນນະພີ່ນ້ອງ ຕື່ນບໍ່ທັນ ກໍເລີຍມາຕອນນີ້. ເບິ່ງບັນຍາກາດໂຄດງາມ ວິວໄດ້ ຜູ້ໃດທີ່ບໍ່ເຄີຍເຫັນນີ້ ນ້ອງອ້ອງເອົາມາໃຫ້ເບິ່ງເດີ ເປັນພູແບບນີ້ເລີຍ ພູເຂົາ. ອັນນັ້ນອາດຈະເປັນຫົວໜ້ານ້ອງອ້ອງເນາະ ເພິ່ນກະເຕັ້ນເພງຢູ່ວ່າຊັ້ນພີ່ນ້ອງ. ໄປທາງໃດເດ້ບາດນີ້ ຄັນຊິເຕັ້ນກໍຈັກຊິເຕັ້ນເພງຫຍັງເນາະ ເຈັງເນາະ ເພງເຂົາບໍ່ໄດ້ເລີຍຂອງເຮົານະ. ສັນຍານກໍບໍ່ມີໃດນີ້ ກໍເລີຍອັດໃຫ້ທຸກຄົນເບິ່ງ. ອູ້ ວິວນີ້ງາມເນາະ ຂໍຖ່າຍຮູບໄວ້ກ່ອນພີ່ນ້ອງ. ນີ້ ງາມແຮງ. ດຽວເຮົາຊິເລາະໄປທາງນັ້ນ. ຖ່າຍແລ້ວ ໂດຍ ມາເບິ່ງທາງນີ້ກ່ອນພີ່ນ້ອງ. ຂີ່ລົດຈັກຢູ່ເທິງພູໄດ້ໄດ໋ພີ່ນ້ອງ ແຕ່ວ່າເພິ່ນບໍ່ກ້າຂຶ້ນໄປຊື່ໆ. ບ່ອນນັ້ນ ຈຸດທີ່ເຮົາຢາກມາຫັ້ນ ມັນສູງໂພດ. ອັນນີ້ຍັງບໍ່ໄດ້ຂຶ້ນຮອດສ່ຳໃດນີ້. ເບິ່ງນີ້ ນີ້ ວູ້ ສູງແທ້ສູງວ່າ ຜູ້ໃດຊິກ້າ. ອັນນີ້ຈະເປັນເສັ້ນທາງເນາະ. ອັນນີ້ຄືເມືອງສານະຄາມເດີພີ່ນ້ອງເດີ ເມືອງສານະຄາມ ເມືອງສານະຄາມນະ ທີ່ນ້ອງອ້ອງເອົາມາໃຫ້ເບິ່ງ. ຈັ່ງໃດກະຂອບຄຸນຜູ້ໃຫຍ່ໃຈດີທຸກຄົນທີ່ມາແວະມາທັກທາຍນ້ອງອ້ອງເດີ. ກະຂໍໃຫ້ມີຄວາມສຸກຫຼາຍໆ. ຜູ້ໃດມາເບິ່ງຄລິບນີ້ລະກະກົດໄລກົດແຊອອກໄປເນາະ. ເປັນຈັ່ງໃດພາບທຳມະຊາດງາມບໍ່? ອັນນີ້ຄືຢູ່ຝັ່ງລາວເດີ ນີ້ເຫັນບໍ່? ຍາມນີ້ມັນກະຈະໝອກບໍ່ຄ່ອຍມີແລ້ວ ເພາະວ່າຕອນນີ້ກະ 9 ໂມງ 10 ໂມງແລ້ວພີ່ນ້ອງ ມັນກະເລີຍຍາກແດ່. ນີ້ເບິ່ງນີ້ ລົດເພິ່ນຂຶ້ນມາ ເພິ່ນກະຊິຄ່ອຍຂຶ້ນມາແບບນີ້ເລີຍນີ້ ຄ່ອຍຂຶ້ນມາໄດ໋ ເຫັນບໍ່? ເປັນແຕ່ ນີ້ມັນຂຶ້ນແລ່ນໄວບໍ່ໄດ້ນະ ລົດໃຫຍ່ນີ້ ຕ້ອງຄ່ອຍໆ. ເບື້ອງຫຼັງຂອງກາ ເອົາມາໃຫ້ທຸກຄົນໄດ້ເບິ່ງເນາະ. ເຫັນກະຢາກໃຫ້ເຫັນວິວງາມໆ ຫຼືວ່າບ່ອນງາມໆນະ ຄິດຮອດ FC ໃດ໋ ຄິດຮອດ FC ທຸກຄົນ ຢາກໃຫ້ທຸກຄົນໄດ້ເບິ່ງນຳເຮົາເນາະ. ເຮົາມາທ່ຽວຢູ່ໃສກະຢາກໃຫ້ເຫັນຊີ້ນະ. ອັນນີ້ກະແບບມາຊົມທຳມະຊາດຊື່ໆ ແລ້ວກະບ່ອນຈຸດກິນເຂົ້າ ຫຼືວ່າຊົມວິວສຸດໆ ພຸ້ນ ເຫັນບໍ່? ສູງແຮງພີ່ນ້ອງເອີຍ. ທາງຂຶ້ນກໍຈະປະມານນັ້ນ ແຕ່ວ່າເຮົາບໍ່ກ້າຂີ່ລົດຂຶ້ນໄປເນາະ ມັນຢ້ານນະ ມັນສູງເກີນ ມັນອັນຕະລາຍ. ເພິ່ນກຳລັງບຸກບືກ ເຂົາເອີ້ນວ່າກຳລັງສ້ອມແປງເນາະ ສ້ອມແປງໃໝ່ ເພື່ອໃຫ້ນັກທ່ອງທ່ຽວ ຫຼືວ່າຜູ້ໃດທີ່ຢາກມາຫາກໍມາຊີ້ນະ ຢາກມາທ່ຽວກໍມາຊີ້ເນາະ. ກໍຊິປະມານນີ້ແຫຼະ. ຈັ່ງໃດກໍຂອບໃຈຫຼາຍໆ. ເອົາສ່ຳນີ້ແຫຼະເນາະພີ່ນ້ອງ ນ້ອງອ້ອງກໍເອົາຄລິບມາຝາກມາຕ້ອນ FC ທຸກຜູ້ທຸກຄົນເດີ. ລົມພັດຕອງຢູ່ກາງດົງຕຶງໃຫຍ່ ມາເບິ່ງທີມງານ ທີມງານແຕ່ລະຄົນກໍຊິປະມານນີ້ນະ. ນ້ອງອ້ອງກໍມານຳຫົວໜ້າເລີຍ. ໄປແລ້ວ ໄປແລ້ວນະຄະທຸກຄົນ ໄປ. ເອົາສ່ຳນີ້ແຫຼະພີ່ນ້ອງ ເກັບມາຝາກມາຕ້ອນເລັກໆນ້ອຍໆເນາະ. ຂອບໃຈຫຼາຍໆເດີ ບາຍບາຍ. ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານຈ້າ.